ສະບາຍດີ. Are you ready? Hey. We are ready. Let's go. ວູ້ ປຸກເດີ. ນ້ອຍ ຢູ່ໃສ? ຕາດຟານ. ມື້ນີ້ພວກເຮົາມາ ຂີ່ສະລິງ ຂີ່ສະລິງເນາະ. ເຢ້ ຂີ່ສະລິງລົງໄປພຸ້ນ ນ້ຳຕົກ. ແອັບເດ Hello ແອັບຢູ່ເທິງເນາະ. ນາງບໍ່ມາ ນາງຈະກຣີດ ນາງຈະກຣີດ ແອບຢ້ານ ແອບຢ້ານເນາະ. ຄືຂ້ອຍບອກແລ້ວ ອັນນີ້ເພິ່ນເປັນອີ່ຫຍັງເກາະ ເຂົາເອີ້ນວ່າສະຕາຟເນາະ ສະຕາຟທີ່ໜ້າຮັກເດີ ຢູ່ນີ້ເດີ. ຄືຂ້ອຍບອກເລີຍ ພວກເພິ່ນເຂົາຊິໄປເລີຍນະ. ໜຶ່ງ ໂອ້ ສັ່ນເລີຍ. ໂອ້ຍ ຢາກໃຫ້ກູຢາກ ໄປເດີ ອ້າຍ ດຽວ ຫາຍໃຈກ່ອນ. ສັ່ນ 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 ສັ່ນ. ດຽວ ດຽວ ຟ້າວຫາຍໃຈກ່ອນ. ມາມ່າເລີຍເຈົ້າ ເຈົ້າຊິຕຳກັນ. ໂອ້ຍ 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 ຂາສັ່ນ ຂາສັ່ນ ເຢັນໝົດເລີຍ. ເຢັນຕົກຂຶ້ນເດີນີ້ແຫຼະ. ໂອ້ຍ ໂອ້ຍ ເປັນໂລກຫົວໃຈຕາຍແລ້ວ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໝູ່ກຳລັງມາ. ເຊັດ ເຊັດ. ບໍ່ຟ້າວເບຣກເທື່ອເດີ. ໂອ້ຍ ໂອ້ຍ ບໍ່ຟ້າວເບຣກ ບໍ່ຟ້າວເບຣກ ປ່ອຍເລີຍ ປ່ອຍ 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 ປ່ອຍ. ເບຣກໄວ້ ເບຣກໄວ້ ເບຣກໄວ້. ຄັນສົມມຸດວ່າເຮົາຟ້າວເບຣກຫຼາຍເນາະ ມັນກໍໄປຄ້າງຢູ່ຫັ້ນຈັ່ງຊີ້ນະ ແລ້ວກໍມີສະຕາຟອອກໄປເອົາ. ສຳລັບເປັນໃຜທີ່ຈະມາເນາະ ແນະນຳເດີ ລົດເປັນໂລກຫົວໃຈຫ້າມຂີ່ເດັດຂາດ ຫ້າມຂີ່ເດັດຂາດເລີຍເນາະ. ໂອ້ ຕອນນີ້ກໍຂາສັ່ນຢູ່ນີ້ນະ. ບໍ່ແມ່ນໜາວເດ້ ສຽວ ໂຄດສຽວເລີຍ. ຕິດກາງທາງເລີຍ. ຢ່າສັ່ນເດ ສັ່ນໜາວ. ອັນນີ້ໄອ້ເຕ້ ຄົນປາກເຊເນາະ ລາວພາມາຫຼິ້ນ. ຂອບໃຈ ຕ້ອງຂອບໃຈເຕ້ຫຼາຍໆເນາະ. ເປັນຈັ່ງໃດມຶງ? ສັ່ນອາດຣີນາລີນອອກມາຫຼາຍບໍ່? ຮະ? ສານແຫ່ງຄວາມສຸກ ອາດຣີນາລີນ ເອັນໂດຟິນ ເອັນໂດຟິນ ມັນໄວໂພດແມ່ນບໍ່? ສັ່ນ. ຍັງບໍ່ໝັ້ນໃຈເນາະວ່າ ຍັງບໍ່ໝັ້ນໃຈວ່າ ຕີນເຖິງດິນຫຼືຍັງ. ອີຊິງມາແລ້ວ. ພົ້ນໄດ້ບໍ່? ອີຊິງມາແລ້ວ. ບໍ່ ພົ້ນສາຍ. ຮະ? ຢຽບເຂົ້າເລີຍ. ເອີຍ ຢຸດ ຢຸດ. ໄປຢຽບອັນນັ້ນເລີຍ. ຢຽບຂຶ້ນໂລດ ບໍ່ເປັນຫຍັງ. ຢຽບຂຶ້ນ ຢຽບຂຶ້ນ ຢຽບຂຶ້ນໂລດ. ຂາອ່ອນ ຂາອ່ອນ ພໍໄດ້ຫວາ? ຂາອ່ອນ ເຂົ້າມາ ເຂົ້າມາ ຖ່າຍຊິ ສັງເກດສຽງຮ້ອງຈາກຝັ່ງນັ້ນ ຈະໄດ້ຍິນຢູ່ນີ້ ເພາະວ່າໂຕນີ້ສະລິງນີ້ສາມາດສາຍສຽງໄດ້ ອີ່ຫ່າ ສິ່ງຄືຊິວແທ້ຫວາ ບໍ່ຟ້າວເບກ ປ່ອຍມາ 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 ເບກໄວ້ ເບກໄວ້ ເນາະ ພວກກູຮອດໄປສ່ຳນັ້ນ ກູຮອດໄປເລີຍ ເບກໄວ້ ບາ ເຫັນບໍ່ ມັນລົງມາ ບໍ່ເປັນຫຍັງດອກ ເອົາ ຈັ່ງໃດຂ້ອຍໄດ້ກ້າມທ້ອງເນາະ ອ້າຍເນາະ ເພາະວ່າເວລາທີ່ສະຕາຟເຂົາເຈົ້າໄປເອົາເຮົາຫັ້ນນະ ກໍແບບ ມັນຊິເມື່ອຍຮ່າງກາຍຂອງເຂົາ ແຕ່ມັນກໍເປັນວຽກເນາະ. ເພາະວ່າເວລາແມ່ນໃຜທີ່ວ່າຊິມາຂີ່ເນາະ ແນະນຳເນາະວ່າເວລາທີ່ຈະໃກ້ເຂົ້າມາຮອດແລ້ວເນາະ ເຮົາຈັ່ງຄ່ອຍເບຣກເນາະ ຫຼືວ່າພະຍາຍາມຟັງກ່ອນທີ່ຈະຂຶ້ນ ກ່ອນທີ່ຈະຂຶ້ນມາຂີ່ນີ້ ເຂົາເຈົ້າຊິມີການແນະນຳໃຫ້ວ່າຕ້ອງຄວນທີ່ຈະເຮັດແນວໃດແບບໃດເນາະ ສະນັ້ນຕ້ອງຟັງແລ້ວກໍຕັ້ງໃຈເວລາທີ່ເຂົາເຈົ້າອະທິບາຍ. ເວລາມາຮອດ ກ່ອນຮອດທາງກາງຫັ້ນນະ ໂຕເຮົານີ້ຈະໝູນ ໝູນ ແມ່ນ ຕ້ານ ມັນຖືກລົມ ສະນັ້ນເຮົາຕ້ອງບາລານ ພະຍາຍາມບາລານຕົວເອງ. ປານນັ້ນໄອ້ເຕມັນຊິບໍ່ຝາງຢາກມາເລີຍ. ບໍ່ແມ່ນຫຍັງ ສັ່ນໄດ້ຫັ້ນ ເບິ່ງໄອ້ເຕຫັ້ນ ຍັງ ເພິ່ນບອກວ່າ ຖາມວ່າຈະໄປ ນຳເຂົາມາເນາະ ເດ້ ໂອ້ຍ ຜ່ານໄປແລ້ວດ່ານໜຶ່ງ ເກືອບບໍ່ຮອດ ບໍ່ຮອດ ເສັ້ນທີສອງບໍ່ຕ້ອງເບຣກ ບໍ່ເບຣກ ແຕ່ວ່າໂຕເຮົາເບົາ ມັນເກັ່ງຫັ້ນນະ ແລ້ວເຮົາລະແບບ ຄຶງໃຫ້ໂຕມັນ ແຕ່ກ່ອນຮອດກາງ ເຮົາຕ້ອງຮູ້ຈັກອັນບ່ອນວາງມື ເຮົາພ້ອມວ່າເຮົາຊິວາງມືໄວ້ບ່ອນໃດ ແນວໃດເນາະ. ເພາະສະນັ້ນເວລາສະຕາຟເພິ່ນແນະນຳ ເຮົາຕ້ອງຕັ້ງໃຈຟັງໂຕນັ້ນ. ສະຕາຟ ອັນກ່ອນທີ່ຈະມາຂີ່ ສະຕາຟເພິ່ນຊິແນະນຳເນາະ ແລະແມ່ນໃຜທີ່ຈະມາເນາະ ຕ້ອງແນະນຳເລີຍວ່າ ໃຫ້ຟັງເວລາທີ່ສະຕາຟອະທິບາຍຕັ້ງແຕ່ທຳອິດເລີຍເນາະ. ສຽງຕ້ອງສັ່ນ ບຸກຄະລິກເປັນຈັ່ງ ສັ່ນໜາວ ສັ່ນໜາວບວກສັ່ນຢ້ານ ກໍເຂົ້າໃຈເທັກນິກເນາະ. ການຂີ່ມັນມີສີ່ເສັ້ນ ສີ່ສະລິງ ອັນນີ້ເສັ້ນທຳອິດເນາະ ຍັງຊິໄປຕໍ່. Let's go. ຈຸດໄຄລແມັກຄືຈຸດເສັ້ນແດງ. ໂອ້ຍ ຂາກູສັ່ນ ເປັນນຳໜາວຫຼືວ່າ ຂໍບອກແມ່ນໃຜທີ່ເປັນໂລກຫົວໃຈ ຫ້າມເດັດຂາດເດີ ຫ້າມເດັດຂາດເລີຍ. ຂາຍັງອ່ອນຢູ່ນະນີ້ນະ ຂາຍັງສັ່ນຢູ່ເລີຍ ຂາຍັງສັ່ນຢູ່ເລີຍ. ອັນນີ້ເປັນເສັ້ນທີສອງເນາະ. ໄປກ່ອນມຶງ ທຳມະດາຕ້ອງແມ່ນ lady first ເນາະ ອັນນີ້ gentleman first. ໂອ້ຍ ຢາກຂໍ ຢ່າຊິວ່າໄປອີກ ຈັບຂ້າງໜ້າ ໂດຍ ເສັ້ນທີສອງອ່ະເດີ ເສັ້ນທີສອງ ໄປ ໜຶ່ງ One ສອງ two ໄປເລີຍ ໄປທຳໄມມຶງ ກະຕັ້ງສາມ ເສັ້ນທີສອງຍັງບໍ່ຊິນເນາະ Go! ວູ້ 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 ໃຜບໍ່ເຄີຍມາຕ້ອງມາເດີ ວູ້ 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 ວູ້. Thank you. ດຽວ ຄ່ອຍເບຣກ ໂອເຄ ຄ່ອຍຢືນ. ໂອ້ ເສັ້ນທີສອງນີ້ເລີ່ມຊິນລະ ເລີ່ມຊິນລະ ຢາກໝູ່ນຳມາ. ສຸດຍອດ ຄັ້ງໜຶ່ງໃນຊີວິດຕ້ອງມາເດີ. ຍິງໂຕຂຶ້ນເລີຍ ອອກໄປທາງ ໂອເຄ ມາແລ້ວ ມາແລ້ວ. ມາແລ້ວ ອັນໃຜມາ. ເລີ່ມຊຳນານແລ້ວ. ຈັ່ງຊັ້ນແຫຼະ. ໂອເຄ. ຮອດແລ້ວ. ໂຕນີ້ໄວເວີຍ ສັ່ນ ໂຕນີ້ສັ່ນເນາະ ສັ່ນ. ໃສ່ໂຕໃດ ສະລິງສາຍທີສອງ ເສັ້ນແດງ ເສັ້ນທຳອິດ ເອົາໄວ້ເນາະ. ຊິງໆ ມາແລ້ວ. ໂຕນີ້ລົງງ່າຍ ເນາະ ມັນລື່ນແລ້ວເດ້. ທຳມະດາ ບໍ່ ປົກກະຕິມັນສະເຕັບ. ເລີ່ມລື່ນແລ້ວເດ້. ເລີ່ມມ່ວນ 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 ເລີ່ມມ່ວນ. ນີ້ເລີ່ມລື່ນ. ຜ່ານມາແລ້ວສອງດ່ານນະຄະ. ເວລາ ເຮົາຊິໄປດ່ານທີສາມ. ສູເວລາທີ່ເຮົາລົງມາບໍ່ຕ້ອງຫຼຽວມາທາງໜ້າ ເພາະວ່າເຮົາຈະບໍ່ເຫັນວິວ. ພະຍາຍາມເບິ່ງວິວແດ່ ມັນຈະເປັນພາບຄວາມຊົງຈຳ ເດ້. ຢ່າງໜ້ອຍເຮົາກໍເຮັດໄດ້ ເຮົາເຊື່ອວ່າເຮົາເຮັດໄດ້. ແມ່ນ. ສະເພາະແອັບມັນບໍ່ມາ. ອັນນັ້ນຈົນສຽງຈົນສັ່ນກໍມີ ນ້ຳຕາໄຫຼແລ້ວເດ້ ຕອນນັ້ນບໍ່ຮອດ ມັນໄຫ້ແລ້ວ. ກຸມກັນ ໄຫ້ ບໍ່ ກູຫັ້ນບໍ່ເປັນຫຍັງ ແຕ່ວ່າຕອນລົງມາຮອດກ່ອນທາງກາງແລ້ວຕົກຢູ່ວ່າ ໂອ້ ກູຕ້ອງແຍກຕົວເອງມາລະ. ບໍ່ ມັນສຽວຕົວນັ້ນ ໝຸນ ໝຸນລ້ານ. ໄອ້ເຕ້ເພິ່ນເປັນຄົນທຳອິດອີກນະ ໃນກຸ່ມ. ແລ້ວບັດນີ້ ການລົງມາໄດ້ແລ້ວ ມັນໃຈອະ. ສັ່ນນະ ຕອນກູຂຶ້ນໄປນະ ເພິ່ນຍັງສັ່ນຢູ່ ຍັງສັ່ນຢູ່ໃດ໋. ໂອ້ ລົດຕິດກາງ ໂອ້ ຕິດທາງກາງເລີຍວ່ະ. ວັນນັ້ນເພິ່ນຊິບໍ່ຢາກຮຽນ. ຮອດບໍ່ ຮອດບໍ່? ບໍ່ ບໍ່. ຕິດທາງກາງ ຕິດທາງກາງ. ເອົາໄປດຶງເອົາມາ ຕິດກາງ ຕິດເກາະ ຕິດເກາະ ຕິດເກາະ. ຈ່ອຍ. ນີ້ແຫຼະຜົນດີຂອງການມີໄຂມັນແມ່ນບໍ່ນີ້? ເຮົາຕ້ອງຂອບໃຈໄຂມັນ ຂອບໃຈໄຂມັນຫຼາຍໆ ຈາກເບຍລາວ. ໄດ້ໂຄສະນາບໍ່ນີ້? ໄດ້ຄ່າໂຄສະນາບໍ່ນີ້? ໄດ້ຄ່າຫຍັງບໍ່ນີ້? ຄອມມິດຊັນ ຫຍັງບໍ່ນີ້? ຫັ້ນເດ ລາວໄປເອົາມາຕ້ອງເຮັດຈັ່ງຊີ້ ຍາກເຕີບເນາະ. ບອດສຸດໆເລີຍ. ແນ່ ເຫັນບໍ່? ຂະໜາດເສັ້ນທີສອງເດ້ນີ້. ແນ່ ໃຫ້ມັນຄືຂັບລົດແນ່. ບັດຂັບລົດຫັ້ນນາ. ໂອ້ ເສັ້ນທີສອງເນາະ ຍັງມີອີກສອງເສັ້ນເນາະ. ດຶງ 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 Lucky go! ເຮີ້ຍ ສູ້ໆ. ເຢ້ ໄຫວໄໝ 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 ໄຫວໄໝ. ຕ້ອງມາເດີ ໃຜທີ່ວ່າຍັງບໍ່ມານະ ເປັນແຫຼ່ງທ່ອງທ່ຽວອີກໜຶ່ງສະຖານທີ່ເນາະ ແຂວງຈຳປາສັກ ປາກເຊ ທີ່ໜ້າມາທ່ຽວ. ຖອດສາຍເຊມາທາງນີ້ເດີ ນຳມາພີ້ເດີ. ໃສ່ນ້ຳ ຖອດຂອງໃຜຂອງລາວ. ອັນນີ້ກໍສຳຄັນເດີ ສາຍເຊບຕີ້. ຖອດຕົວນີ້ ຕອນນີ້ຕ້ອງ take care yourself ເດີ. ໝັ້ນໃຈໄດ້ສ່ຳໃດ ສົ້ນສູງມັນອາດຈະໂຫຍ. ໂອ້ຍ ເດັກບໍ່ເວົ້າຈັ່ງຊັ້ນ. ມະໂນ ມະໂນ. ວ້າວ ນີ້ ຍັງບໍ່ທັນຈຸດພີກເທື່ອ. ນີ້ ອັນນີ້ເປັນ ຕໍ່ໄປຈະເປັນເສັ້ນທີສາມ. ອັນນີ້ເປັນສາຍເຊບຕີ້ເນາະ ສາຍເຊບຕີ້ຕ້ອງໃຊ້ໃຫ້ເປັນເນາະ ຄືເວົ້າຫັ້ນແຫຼະເນາະ. ທຳອິດມັນຊິມີການຊ້ອນ ວິທີການເຊບກໍເຊບຂຶ້ນເທື່ອໜຶ່ງກໍຕາຍ ແລ້ວກໍເອົາອີກອັນມາເຊບເພີ່ມມາກ່ອນ. ອໍ ມັນຕ້ອງສະເຕັບໄປສະເຕັບໄປກັບການໃຊ້ສາຍເຊບຕີ້ເດີ. ຖອດອອກເທື່ອລະອັນເນາະ. ຖອດເທື່ອລະອັນ. ນີ້ ມັນມີສະເຕັບເນາະ ອັນນີ້ ເພື່ອປ້ອງກັນຄວາມປອດໄພຂອງເຮົາເອງ. ເຄີຍເຫັນບໍ່ ພະນັກງານປີນເສົາໄຟຟ້າຫັ້ນ ອີ່ຫຍັງລັກສະນະປະມານນີ້ແຫຼະ. ແມ່ນແລ້ວ. ຮູ້ຄວາມສຳຄັນບໍ່ອັນນີ້? ຍາກໃດ໋ ວິຊາສະເພາະເຈົ້າກໍໄດ້. ລະວັງເດີ ເຊບເຈົ້າມັນບໍ່ເຂົ້າ. ອັນໃດກໍ ເຊບຕີມັນບໍ່ເຂົ້າ. ແນ່ ເຫັນບໍ່ ເວລາເຊບຕີທີ່ຍັງບໍ່ເຂົ້າເນາະ ເຮົາຕ້ອງເບິ່ງ. ໂອເຄ. ປີນຂຶ້ນຂັ້ນໄດເນາະ. ຕົບໃສ່ໜ້າກັນເນາະ. ເນຍ ດ່າແມ່ໂລດ. ສົ່ງໄມ້ເຊີຟີໃຫ້ເຂົາກ່ອນ. ເຊີຟີງ່າຍໆ ຄ່ອຍປົດ. ອຸ້ຍ ປົດຢູ່ແຂນ. ຫຼັງຈາກມາຂີ່ອັນນີ້ ໄປອັນອອກວຽກ ໄປເຮັດວຽກອື່ນຕໍ່. ທີ່ດີຫວາ? ໃຈຮ້າຍ. ເຫັນຕົວເອງບໍ່ນ້ອຍ? ນ້ອຍ ນັ້ນນະ ມັນເບິ່ງເດີ ມັນເຂົ້າບໍ່ເນາະ ໃສ່ອັນໂຕນເຊບຕີ້ຫັ້ນ. ກຳລັງໃຊ້ວິຊາຕອນສະໄໝຍັງນ້ອຍ ໄປລັກກັນກິນຕົ້ນໝາກມ່ວງເຂົາເຈົ້າເນາະ. ແນ່ ລັກໝາກມ່ວງເຮືອນເຂົາເຈົ້າມາກິນ. ໂອ້ຍ. ຄ່າບໍລິການເນາະ ຄົນລາວ 250,000 ກີບເນາະ ຫຼືວ່າເທົ່າກັບ 1,000 ບາດໄທເນາະ. ຄົນຕ່າງປະເທດປະມານ ຄົນຕ່າງປະເທດແມ່ນ 1,400 ບາດ 1,400 ບາດ. ຄືຈະໄປທ່ຽວປະມານຢູ່ກິດບອນ ເຮັດຢູ່ຂະເໝນເຂົາເກັບ 5,000 ສາຍບໍ່ ປະມານແປດສາຍ ຢູ່ໄທເຂົາກໍ 3-4 ພັນ. ອໍ ຖ້າວ່າຢູ່ໄທ ຄ່າບໍລິການການມາທ່ຽວແບບນີ້ກໍປະມານ 3,000-4,000 ບາດເນາະ. ແຕ່ຢູ່ບ້ານເຮົາກໍປະມານ 1,000 ບາດ ກໍໂອເຄ ລາຄາຖືກ ເປັນກັນເອງ. ຢູ່ບ້ານເຂົາແຮ່ງວິວບໍ່ງາມ ຄືບ້ານເຮົາ ບ້ານເຂົາແຮ່ງວົນແຕ່ໃນປ່າ. ຕົ້ນໄມ້ ຫາຕົ້ນໄມ້ ແບບວົນໄປຈັ່ງຊີ້ ບ້ານເຮົານີ້ວ່າມີຢູ່. ໂຫນໄປ ໂຫນຕົ້ນໄມ້ ຫາຕົ້ນໄມ້ ຟັງໄປຟັງມາຄືຊະນີ. ເອີ ອ້າວ ຍ່າງເຂົ້າມາກໍໄດ້ຍິນສຽງໝູຮ້ອງເດ້. ອັນໂຫນເສັ້ນຕໍ່ໄປລະ ບໍ່ຕ້ອງກຣີດ ບໍ່ຕ້ອງການເນາະ ມີແຕ່ວ້າວ ວ້າວ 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 ເສັ້ນຕໍ່ໄປ ນີ້ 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 ຫົນທາງອີກຍາວໄກ. ເສັ້ນທີສາມ ເຮົາໃກ້ຈະຮອດຈຸດໝາຍແລ້ວເນາະ. ອຸ້ຍ ເຮົາໄປພ້ອມກັນບໍ່? ໄດ້ບໍ່? ສອງຄົນ ສອງຄົນ ໄປ ເອີ ໄປພ້ອມ ເນາະ ໄປໄດ້ ແລ້ວກໍມີຮູບສອງຄົນ. ໂອ້ ພັນສະໝອງຢູ່ເດ້ເຈົ້າ. ໄປສອງຄົນ ແຕ່ວ່າອັນນີ້ ອັນບັງຄັບນີ້ຕ້ອງໃຊ້ອັນດຽວບໍ່? ໃຊ້ ຫຼືວ່າໃຊ້ສອງ? ໃຊ້ ອໍ ຄືຊິເບກ ມັນຢູ່ຂ້າງໜ້າ ມັນຊິບໍ່ເບກ ມັນຊິບັງຄັບໃຫ້ ມຶງບັງຄັບບໍ່ເປັນ. ຜູ້ໜຶ່ງຢູ່ທາງຫຼັງ ຜູ້ໜຶ່ງຢູ່ທາງໜ້າ ຜູ້ເບກຢູ່ທາງໜ້າບໍ່? ຜູ້ເບກຢູ່ທາງຫຼັງ ຜູ້ຈັບກ້ອງຢູ່ທາງໜ້າ. ຈັບກ້ອງເບກໄດ້ ຈັບ ເອົາເຊບຕີ້ໄວ້ກ່ອນ. ເຫຼືອອີກສອງເສັ້ນ ເທື່ອໜຶ່ງອີກໜ້ອຍໜຶ່ງກໍຜູກ ວ່າເຫັນຈາກເສັ້ນ ຕຳກັນ ມັນຊິຕຳກັນຈັ່ງໃດ ປ່ອຍຖີ່ໂພດຫັ້ນນະ ປ່ອຍຖີ່ ແລ້ວແບບ ໜັກຄົນເຮົາພໍກັນ ລາວໄປກ່ອນ ຈະໄປນຳຫຼັງ ໜັກຈະຫຼາຍກວ່າ ເຮົາເອົາແບບ ເຮົາຄຸມທາງຫຼັງໄວ້ ເພື່ອມັນຊິເໜັງລົງ ທາງໜ້າມັນຈະຕັດ ທາງໜ້າມັນເອງ ແຕ່ຖ້າເຮົາ ໄຫວຢູ່ ໄຫວ ໜ້າ ໜ້າຄືຈືດແທ້ ໂອ້ຍ ຢ່າດົມມາເນາະ ໂອ້ຍ ອັນເອີຍ ນີ້ແຫຼະ ສົມແລ້ວທີ່ເປັນຄົນເຊແລ້ວ ຕ້ອງໄດ້ລອງ ຂ້ອຍກັບລາວອອກພ້ອມກັນ ກໍເປັນຫຍັງທີ່ລາວກິນເບຍ ຍອມຈັບ ມັນວ່າອີກເດ້ ອັນນີ້ແຫຼະຜົນເສຍຂອງການກິນເບຍມາກ່ອນນັ້ນແຫຼະ ນີ້ແກ້ວໃຜກໍກິນ ເຂົ້າໃຈດີ ແນະນຳຢ່າງໜຶ່ງ ຄົນຊິມາທ່ຽວຕ້ອງມີແຟດເດີ ມັນໜາວ ແນ່ ອຸ້ຍ ຄັນບໍ່ມີແຟນເດ້ຊັ້ນນະ ຂໍກອດແບບສຸກເສີນເອົາ ອຸ້ຍ ຢ່າໄປຢູ່ໃກ້ເດີ. ອຸ້ຍ ເດ້ ຂໍຈັບໃຫ້ສຸກເສີນ ປ່ອຍທາງຫຼັງ ຂ້ອຍບໍ່ຈັບຫຍັງເລີຍບັດນີ້ ແມ່ນ ເຈົ້າມີແຕ່ຈັບໄມ້ເຊບຕີກໍໄດ້ ເພາະວ່າມັນທາງຫຼັງ ມັນຊິຈັບອອກມາເທື່ອ ບໍ່ຈັບດອກ ຢູ່ຊື່ໆ ນັ້ນແຫຼະ ຢູ່ ຊື່ໆແລ້ວ ງານນີ້ໄປງານຄູ່ແມ່ນບໍ່? ງານຄູ່ ເອົາ ແລ້ວເສັ້ນສຸດທ້າຍກໍບໍ່ຜູກກໍໄດ້ ນາງລົງບໍ່ຟ້າວໄປໄດ໋ ໄປລະດຶກ ນາງລົງ ເອົາ ຂ້ອຍຊິໄປແລ້ວ ບໍ່ໄປ ບໍ່ໄປ ປ່ອຍໂລດ ປ່ອຍໂລດ ຈະມີແຕ່ຈັບຕົວນີ້ນະ ເຮັດງາມ ໄປຄູ່ເນາະ ດຽວນີ້ ຕອນນີ້ກຳລັງຊິໄປຄູ່ ຈິງກໍເລີຍ ແຕ່ວ່າເບຣກນີ້ຂ້ອຍຕ້ອງເບຣກອັນດຽວກໍໄດ້ຕິ ແມ່ນບໍ່? ກົດເບຣກຢູ່ນີ້ບໍ່ໄດ້ບໍ່? ປຸກມັນເຜົາ ເອົາແລ້ວ ປຸກເຈົ້າດີໆ ໄດ້ ຢູ່ໃນກວດສະມາທິລາວ ໃຫ້ເຮົາ ໃຫ້ເຮົາແລ້ວ ມັນຊິໃກ້ກັນບໍ່? ມັນຊິໃກ້ກັນບໍ່ນີ້? ອັນນີ້ກໍ ຈະນັ່ງລົງເດີ ຈະນັ່ງລົງ ນັ່ງລົງ ຂາຂາດແລ້ວ ອຸ້ຍ ຂາຂາດ ໄປໄດ້ແລ້ວ ບໍ່ເຮັດກັນຕິ ປ່ອຍເບຣກເດີ ຄັກ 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 ເອົາອີກ ເອົາອີກ. ສຸດຍອດເລີຍ ສຸດຍອດເລີຍ. ຖ້າໃຜມີແຟນແຮງຄັກເນາະ ພາແຟນມາ ສຸດຍອດ ມາເປັນຄູ່ ຂີ່ສະລິງແບບເປັນຄູ່ ເປັນຄູ່. ວິວກໍງາມເນາະ ມີນ້ຳຕົກ ປ່າໄມ້ອຸດົມສົມບູນເນາະ ຂອງປາກເຊ. ມັນຂັບລົດລາວເກັ່ງໆ ຢາກດ່າ ໄອ້ຕົນໜ້າຈັງຈິງ ປາຍຕົນເກົ່າ. ມາຄູ່ກັນຄືກັນຫວາ? ບໍ່ຮູ້. ໂອ້ ນີ້ກໍຊິຄູ່ ມັນກໍບິນເຂົ້າແຕ່ຕາ. ແຮງມີ ຄວາມຮັກນະ ຄືບໍ່ເຂົ້າຕາຈິງ. ເຂົາມາຮອດເສັ້ນທີສາມແລ້ວ ດຽວເສັ້ນສຸດທ້າຍ. ໄດ້ເບິ່ງວິວບໍ່? ຢູ່ ເມື່ອກີ້ນີ້ເບິ່ງແຕ່ກ້ອງ ເພາະວ່າຖ່າຍກໍເລີຍເບິ່ງ ໂຕມືໂຕນີ້ໃສ່ ມືໂຕນີ້ກັບໂຕທີສອງ ຖ່າຍເບິ່ງໃນວິດີໂອເອົາ. ແນ່ນອນ ໃຜທີ່ວ່າ ອັນ ຖ່າຍເຊລຟີວິດີໂອຕົວເອງນະ ຈະບໍ່ຄ່ອຍໄດ້ມີເວລາໃນການເບິ່ງວິວປານໃດເນາະ. ແຕ່ວ່າມັນມີ ໃຜ ພິ່ນມາເປັນຄູ່. ແຕ່ວ່າມີສີ່ເສັ້ນ ພະຍາຍາມເບິ່ງວິວຈັກເສັ້ນໜຶ່ງກໍໄດ້ເນາະ. ຢ່າງເກັ່ງກະເສັ້ນທຳອິດ ເສັ້ນທຳອິດ ເສັ້ນທຳອິດ ເສັ້ນທຳອິດເນາະ ເພາະວ່າ ວິວງາມ ວິວງາມ ເພາະວ່າມັນເປັນຈຸດທີ່ສູງທີ່ສຸດ. ມາເປັນຄູ່ເດີ ແພັກຄູ່ ແພັກຄູ່. ຮອດຝັ່ງເດີ ບັດນີ້ເດີ. ເອົາຢາດົມໃຫ້ເຕ້ແດ່ ຂາກູລອຍ. ເອົາຢາດົມໃຫ້ເຕ້ແດ່. ເອົາຢາດົມມາໃຫ້ເຕ້. ອ້າຍເຕ້ເນາະ ຄົນປາກເຊ ຖືກດ່າເລີຍ ນຳທາງພາເຮົາມາ. ປານນັ້ນມື້ອື່ນຊິພາຂ້ອຍໄປຂີ່ເຮືອ. ໄປ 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 ຢຽບ ຢຽບໂລດ. ຂໍໂທດເດີ. ບໍ່ເປັນຫຍັງ ຢຽບໂລດ. ຢຽບ ບໍ່ໄດ້ເຕ້ຍ. ໂອເຄ ເຕ້ຍບໍ່ສູງຊື່. ເອີຍ ຊິມາຕຳພຸ້ນ. ເຂົ້າມື 50 ແລ້ວ. ຫຼອນ ຢາກຫົວເດ້. ຫຼອນ ຫຼອນ ມີຄວາມຫຼອນເກີດຂຶ້ນ. ເອົາອີກເສັ້ນສຸດທ້າຍລະ. ອີກດ້ານໜຶ່ງ. ການຂີ່ສະລິງແຕ່ລະຮອບເນາະ ຈະມີສະຕາຟສອງຄົນມາເບິ່ງແຍງເຮົາ. ອີກຄົນໜຶ່ງຢູ່ລາວ ອີກຄົນພາທາງໄປ. ມັນປອດສິ່ງດີເລີຍ. ແມ່ນບໍ່? ປອດເລີຍ. ເຂົາບໍ່ເອີ້ນດອກປາລາ. ໄປ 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 let's go. ມຶງຢູ່ທາງໜ້າ. ເສັ້ນຕໍ່ໄປ. ອຸ້ຍ ໂທດ. ປຸບ ມາທາງໜ້າ. ຕຶງ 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 ຕຶງ. ໄປ ບໍ່ແມ່ນ ເຂົາຢາກໃຫ້ມາທາງໜ້າຍ້ອນຫຍັງໃດ ເປັນຜູ້ນຳ. ບໍ່ແມ່ນ ມີກ້ອງ ມີກ້ອງ ມີກ້ອງ. ນີ້ຄືຄ່າຂອງມຶງ. ຄ່າຂອງຂ້ອຍ ມັນເປັນມືກ້ອງຕະຫຼອດ. ເວລາຍ່າງເຮົາກໍເບິ່ງວິວເບິ່ງຫຍັງໄປ ເຫັນຄວາມງາມຂອງທຳມະຊາດທີ່ສົມບູນ. ໃຄແຕ່ມັນບໍ່ມີທາກເນາະ. ລະວັງມີທາກ. ໂອ້ຍ ບໍ່ມີຕິບໍ່ ບໍ່ມີທາກຕິຜູ້ບ່າວ. ສອງນິ້ວ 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 ແຄບເອົາໜ້າຈໍ. ໄອ້ເຕ້ ເບິ່ງກ້ອງແດ່. ເອົ້າ ແລ້ວລະບັດນີ້ ມຶງເວົ້າເອົາເອງ. ໂອ້ຍ ມັນເປັນວິດີໂອ. ໂອ້ຍ ກູກໍວ່າມັນຊິແຄບຈັ່ງໃດວະ. ເອົ້າ ເຮົາໄປເປີດວິດີໂອແລ້ວກໍແຄບເອົາ ແຄບໜ້າຈໍເອົາ. ໂອ້ ບອກອີກຢ່າງໜຶ່ງເນາະ ຖ່າຍວິດີໂອໂລດ ບໍ່ຕ້ອງໄປຖ່າຍຮູບ. ເວລາເຮົາຢາກໄດ້ຮູບໂພສລົງເຟສບຸກ ເຮົາກະແຄບໜ້າຈໍເອົາ. ຂຶ້ນພູສະເລົາກັນທີ່ແບບນີ້ ແມ່ນຫວາ? ດີແຕ່ວ່າຂີ່ລົດຂຶ້ນເນາະ. ເປັນການທ່ອງທ່ຽວທີ່ໄດ້ອອກກຳລັງກາຍ. ນີ້ນ້ຳເມົານະ ອອກບໍ່? ອອກແລ້ວ. ຂຶ້ນໄປກິນໃໝ່. ໂອ້ຍ ວູ້ ຍ່າງສູງແທ້ວະ. ວູ້ ເໝາະກັບຊະນີມາຮ້ອງຫາຜົວເນາະ ຊິວ່າ ວິວນີ້ກໍງາມ. ໄປບິດປ່າຫຍ້າ ກູຢ້ານທາງ. ມັນບໍ່ໄດ້ສູງຂະໜາດນັ້ນ. ເຮີ້ຍ ອັນນີ້ເປັນຈຸດພັກເນາະ. ຫອບເລີຍ ຫອບປານໝາ. ເຕະໄຫວຢູ່ ໄຫວຢູ່. ເອົາອີກສີ່ ອີກດຽວ. ອາດຣີນາລີນໃນຮ່າງກາຍກູອອກແລ້ວ. ເລີ່ມມີຄວາມມ່ວນຊື່ນແລ້ວນີ້. ເບິ່ງຄວາມເປັນເຈນເທິລແມນ. ຜູ້ຊາຍຫຼືຜູ້ຍິງ? ເບິ່ງສະພາບຜູ້ຊາຍກັບເລື່ອງ ຄົນຂາຍຫິວເລີຍ. ຂາຍຢູ່ເບຍນະ ບໍ່ຄ່ອຍກິນເຫຼົ້າ ຕັ້ງແຕ່ມາພຸ້ນ. ງາມຫຼາຍ. ຕອນນີ້ເຮົາມາປົດປ່ອຍສານຫຍັງເກາະ? ອາດຣີນາລີນອອກຈາກຮ່າງກາຍ ແລ້ວກໍສານພິດພ້ອມ. Together. Yeah. Together the same thing. Welcome to Paris. ຂໍບອກ ຈັ່ງໃດເຕ? ໄຄຢູ່ຫວາ? ນາງເປັນຄົນ ອ້າຍເດເປັນຄົນບໍ່ມັກເວົ້າມັກປາກເນາະ ຊື່ໆ ຫຸບນີ້ ແມ່ນບໍ່ ນິ່ງໆ ຕອນເຮົາບໍ່ເວົ້າ ເບິ່ງສະພາບ ອ້າຍເຕ້ຍັງບອກຢູ່ວ່າ ອ້າຍເຕ້ຊິເບິ່ງແຍງຊິແຍງ ແຕ່ສະພາບອ້າຍເຕ້ຄືເປັນແນວນີ້ ແຕ່ສະພາບອ້າຍເຕ້ຄືຊິງເບິ່ງແຍງອ້າຍເຕ້ ບອກວ່າ ຊິງບໍ່ເປັນຫຍັງ ມາກັບອ້າຍເຕ້ ອ້າຍເຕ້ຊິເທກແຄຊິງເອງ ແຕ່ຫຼັງຈາກມາຮອດ ມາເບິ່ງສະພາບອ້າຍເຕ້ເນາະ ເທກແຄ ຄວນຝາກຊີວິດໄວ້ນຳ ຕອນແລກວ່າຍອມຮັບວ່າເວົ້າ ຕອນມັນຢູ່ປາຍທາງ ສິ່ງທີ່ເດີນກໍເລີຍເອົາຊີວິດອ້າຍລອດ ນີ້ແຫຼະຜູ້ວ່າປາກເຊເປັນ ຈິງໆແລ້ວ 190 ເຂົາບໍ່ເປັນແບບນີ້ດອກ ແມ່ນ ແມ່ນບໍ່? ສະພາບມັນຟ້ອງ ພາບມັນຟ້ອງ ໄປຢາມເດັກໄປກາງ ໂອ້ ເຈົ້າເສຍເຊວຕອນນັ້ນ ມາຮຽນຢູ່ໜ້າຕາຍເລີຍ ຄິດວ່າ ມັນໜ້າຊິຕົກລົງໄປ ຂ້ອຍຄິດເຖິງໜ້າພໍ່ແລະແມ່ ລາວໄປກິນກາເຟກັນ ເຫັນຫາຄົນກິນກາເຟສອງຄົນ ຢູ່ທາງກາງຫັ້ນນະເນາະ ມື້ອື່ນເຮົາຜະຈົນໄພທາງດ່ານນ້ຳ ທາງເຮືອອີ່ຕົງ ເປັນທີ່ບໍ່? ບໍ່ ດຽວ ເຈົ້າ ດຽວເປັນຄົນໃໝ່ ດຽວເປັນຄົນໃໝ່ ໂອເຄ ມາໃຫ້ເວລາເພື່ອປັບໂຕ ມື້ນີ້ຄືການຮຽນຮູ້ ເພາະວ່າໄປເມົາເຮືອນ ເນາະ ອັນມື້ນີ້ໃຫ້ທົດສອບງານ ມື້ອື່ນເອົາໂຕຈິງ ໃຫ້ອະໄພ ມື້ອື່ນເຈົ້າຊິເອົາໂຕຊ່ອຍບັດນີ້ເດ້ ເລື່ອງນີ້ນະ ຮອດຫູຄອບຄົວເພິ່ນເລີຍເດີ ແຕ່ຮອດຫູປະຊາກອນ ງາມເວີຍ ທົ່ວປະເທດ ທົ່ວໂລກ ທົ່ວໂລກ ເພື່ອຖ່າຍຮູບ ງາມເວີຍ ວິວງາມ ເພື່ອແຄປໜ້າຈໍ ງາມ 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 ໄດ້ກາເຟຈັກແກ້ວໜຶ່ງເນາະ ຄາປູຊິໂນຮ້ອນ ນັ່ງ ຂໍໄດ້ຜູ້ຊາຍຈັກຄົນເດີ ເອົາຜູ້ຊາຍຈັກຄົນເດີ ເອົາ ຍິງກໍ ໂສດເບິດສາມເດີ ຮະ ສາມຄົນນີ້ໂສດເບິດເດີ ໂສດ ມາ ທຣິບນີ້ເຮົາເອີ້ນວ່າທຣິບມາຕາມຫາ ຫົວໃຈ ແລ້ວເຮົາໄດ້ບໍ່ຕັ້ງແຕ່ມາ ໂອ້ຍ ໄດ້ແຕ່ຈອກເບຍນັ້ນເອງ ໄດ້ແຕ່ຈອກເຫຼົ້າ ໂອ້ ກໍຄະນະຜູ້ວ່າຊິໄດ້ແລ້ວ ເດ້ ເດ້ ເນື້ອຄູ່ມີຈັກຄົນ ສອງ ເລືອກເອົາ ຈະເອົາທາງຊ້າຍຫຼືຂວາກໍເລືອກດີ ໜຶ່ງ ສອງ ສາມ ຮູ້ເລີຍມຶງເຮັດຫຍັງ ອ້າຍສະຕາຟ ອ້າຍສະຕາຟມີຫຍັງຊິແນະນຳບັນດານັກທ່ອງທ່ຽວແດ່? ນອກຈາກຈະເກັກຫຼໍ່ ເຈົ້າຮູ້ຈັກລາວບໍ່? ເຈົ້າເຫັນໃນໂທລະທັດບໍ່? ແນະນຳໃຫ້ດູ ເປັນຫຍັງ? ສອງໄປບໍ່ທັນມາກະລອງມາເຫັນມັນຢູ່ ເຮົາບໍ່ຂີ້ຄຸຍ ບ້ານເຮົາເອງ ເຮົາເຮັດວຽກຢູ່ປາກເຊ ປາກໂຕ ຖາມບໍ່ແພງປານໃດ ດີເຈປຶບ ເຫັນນະ ງ່າຍ ຄັນຊິເວົ້າເລື່ອງຄ່າບໍລິການ 1000 ບາດເນາະ ຖ້າວ່າ 250,000 ກີບ 250,000 ກີບ ຖ້າວ່າ ດຽວ ຖ້າວ່າຍັງບໍ່ທັນໄດ້ມາຂີ່ເນາະ ກໍອາດຈະມີຄິດວ່າແພງເນາະ ແຕ່ວ່າໄດ້ຂີ່ແລ້ວເນາະ ກໍເກີນຄຸ້ມເນາະ ເງິນ 200,000 ກີບ ຊື້ກັບຄວາມສຸກ 250,000 ກີບເນາະ 250,000 ຊື້ຄວາມສຸກຍາກເດ້ ເຫລອ ຄວາມສຸກ ເອີຍ ມີຄົນບາງຄົນບໍ່ແມ່ນແນວນັ້ນ ມີຄົນບາງຄົນບໍ່ຄິດຄືເຮົາເນາະ ແຕ່ວ່າຈະເຮັດໃຫ້ເພິ່ນຮູ້ວ່າເວລາແນວນັ້ນຄິດຮອດໃຜທີ່ສຸດ ແມ່ນ ແມ່ນ ເຈົ້ານີ້ຕ້ອງຄິດຮອດວ່າຂ້ອຍທີ່ສຸດເລີຍເດ້ ຈິງໆ ສຳລັບຂ້ອຍເນາະ ກໍຄິດວ່າມັນອາດຈະເປັນຄັ້ງທຳອິດ ມັນອາດຈະຕື່ນເຕັ້ນ ແຕ່ຈິງໆ ແລ້ວໜ້າທົດລອງຢູ່ ໜ້າທົດລອງເນາະ ຄົນໃດບໍ່ເຄີຍກໍ ລອງເບິ່ງ ຂໍ້ຫ້າມ ໂລກຫົວໃຈຫ້າມເດັດຂາດເນາະ ຂະໜາດນີ້ບໍ່ແມ່ນໂລກຫົວໃຈນີ້ ອັນນັ້ນບໍ່ແມ່ນໂລກຫົວໃຈ ຕັບໄຕໄສ້ພຸງໄປເບິດເລີຍ ຕີນເຢັນ ໂລກປອດ ແມ່ນແລ້ວ ເປັນໂລກປອດ ໂລກຫົວໃຈຫ້າມເດັດຂາດເດີ ເດັດຂາດ ແຕ່ທີ່ສຳຄັນຕ້ອງໄດ້ເອົາ ຕອນມາທ່ຽວຕ້ອງພາແຟນມານຳ ແມ່ນ ເພາະວ່າອາກາດຈະໜາວ ອາກາດໜາວ ເໝາະສົມທີ່ຈະສະວີດ ແມ່ນ ກອດກັນບໍ່ ຫຼືແນວໃດ ແມ່ນ ແຕ່ເມື່ອເຮັດເກີນກວ່ານັ້ນ ມັນຜິດປະເພນີລາວເຮົາ ແຮະ ຖ້າທີ່ເຮົາບໍ່ໄດ້ເອົາຫົວ ບໍ່ພາດ ເຮົາມາເສີບຊື່ໆ ຊີ ບັດ next ເນາະ next trip ເນາະ ໂອເຄ ເຮົາຈະພາ ເຮົາຈະພາ ຫຼືເຮົາຈະມາ ເຮົາຈະມາອີກ ມາອີກກໍຕ້ອງມີແບບ ມີແຮງຜັກດັນແຮງ ແມ່ກໍຈຶ່ງວ່າເນາະ ເທື່ອນີ້ມາຫາໝູ່ ເທື່ອໜ້າມາຫາຜົວ ຕໍ່ໄປເອົາລູກ ຫາພໍ່ຂອງລູກເພິ່ນບໍ ໄປບໍ່ ໄປ ໄປ ໄປບໍ່ ໄປ ມັນຊິຄ່ຳ ໄປ ເສັ້ນສຸດທ້າຍແລ້ວ ເສັ້ນທີສີ່ ໂອ້ຍ ເປັນຫວັດ ເມື່ອກີ້ນີ້ເຮົາອອກຈາກຈຸດພັກເນາະ ເພາະວ່າເຮົາຕ້ອງໄດ້ຍ່າງຂຶ້ນພູ ຕ້ອງມີຈຸດພັກໃຫ້ແດ່ເນາະ ໂດຍສະເພາະແມ່ນຄົນຄືພວກເຮົາແບບບໍ່ຄ່ອຍໄດ້ອອກກຳລັງກາຍຈັ່ງຊີ້ນະ ເຮົາຕ້ອງມີຈຸດພັກຜ່ອນເນາະ ໂອ້ຍ ເປັນຫວັດ ເປັນຫວັດຄືເຂົາຫັ້ນ ປົກກະຕິບໍ່ໄດ້ເປັນ ຍ່າງຂຶ້ນພູເນາະ ແຕ່ວ່າເສັ້ນທາງທີ່ເຮົາຍ່າງມາ ເພິ່ນກໍເຮັດໃຫ້ສະດວກສະບາຍເນາະ ເປັນຂັ້ນໄດຍ່າງຂຶ້ນ ມື້ແລງນີ້ປວດຂາ ຈັ່ງເບິ່ງແລ້ວແຫຼະ ຊິໜັກຕາຫຼືຊິປວດຂາ ໂອ້ຍ ຢ້ານເຈັບຕາ ຂາຕະຫຼອດຢູ່ ໂອ້ຍ ບໍ່ໄຫວກໍຢຸດພັກໄດ້ເດີເຈົ້າ ໂດຍ ຢ້ານເປັນ ນີ້ກໍ ມາເທື່ອໜ້າມີສ່ວນຫຼຸດ ປ່ຽນຈາກສ່ວນຫຼຸດເປັນຄົນໄດ້ບໍ່? ໄປກິນເຝີແລ້ວຖືກລາກ ຄົນຮ່ວມທາງອີ່ຫຍັງປະມານນີ້ນະ ສ່ວນຫຼຸດຈັ່ງໃດ? ແຕ່ວ່າສົມມຸດວ່ານ້ອງຈະເອົາໝູມາ ສາມຫຼືສີ່ຄົນ ຟຣີຄົນໜຶ່ງ ອໍ ຊິເສຍສະຫຼະເປັນຄົນຟຣີເອງ ຊິເສຍສະຫຼະເປັນຄົນຟຣີເອງເນາະ ຕົງນີ້ວິວດີເດ້ ເພາະວ່າມັນເປັນລັກສະນະແບບປ່າລົງດິບເລີຍ ເອີຍ ໄປ ໄປ ເໝາະສົມສຳລັບຜີອອກມາ ເອີຍ ຜີບໍ່ຢ້ານ ຢ້ານແຕ່ຄົນນີ້ແຫຼະຕອນນີ້ ຜີມັນຫຼອກຜີບໍ່? ຜີມັນຫຼອກເຮົາບໍ່ໄດ້ດອກ ມີແຕ່ເຮົາແຫຼະ ເຮົານີ້ແຫຼະຊິຫຼອກຜີ ອັນທີ່ວ່າຍ່າງປະມານ 5 ນາທີນີ້ ມັນບໍ່ແມ່ນແບບຍ່າງທຳມະດາເດ້ເນາະ ຍ່າງຂຶ້ນພູເດ້ ຍ່າງຂຶ້ນພູ ຄືມີອີ່ຫຍັງເກີດຂຶ້ນ ຕົກໃຈເບິດວ່າເຫັນອີ່ຫຍັງ ຖາມວ່າໄປໃສລູກເບິດມື້ ຊິໄດ້ວ່າໄປຜູ້ສາວ ອໍ ເດ້ ນັ່ງໜ້າຜູ້ສາວຢູ່ ກູມັກຄຳນີ້ ມັກຄຳນີ້ ນີ້ແຫຼະນັ່ງໜ້າ ນີ້ແຫຼະນັ່ງໜ້າຜູ້ສາວທີ່ເຮົາໄປນຳຊິຫວາ ປະມານນີ້ ໂອ້ຍ ໂອ້ໂຫ ນີ້ ຈຸດໝາຍ ໃຊ່ລະ ເຖິງ ເບິ່ງພວກຜູ້ເຖົ້າ 30 ຍັງແจ๋ວ 30 ຍັງແจ๋ວ ນີ້ຄືໂທດຂອງການອອກກຳລັງກາຍ ສ່ວນໃຫຍ່ອັນທີ່ເຮົາເຫັນຄລິບກໍມີແຕ່ເຫັນແບບຕອນໂຫນຕອນຫຍັງເນາະ ຄລິບ ຕອນຍ່າງຂຶ້ນນີ້ຄົນບໍ່ຄ່ອຍຖ່າຍ ຕອນຍ່າງຂຶ້ນຄົນບໍ່ຄ່ອຍຖ່າຍ ເພາະວ່າມັນສຳຄັນແດ່ເນາະ ກໍເລີຍຖ່າຍໄປຝາກໝູ່ໃນເຟສ ເພື່ອຊິໄດ້ແບບຮູ້ເນາະ ຮູ້ແລ້ວກະກຽມໂຕມາວ່າ ຖ້າເວລາມາທ່ຽວ ຕ້ອງກຽມໂຕແນວໃດແດ່ເນາະ. ສິ່ງທີ່ສຳຄັນທີ່ສຸດອີ່ຫຼີເດີ ອັນນີ້ເວົ້າເລື້ອຍໆເນາະ ສິ່ງທີ່ສຳຄັນທີ່ສຸດຄືພະຍາຍາມຟັງເວລາທີ່ສະຕາຟເພິ່ນອະທິບາຍ ກ່ອນທີ່ເຮົາຈະມາຫຼິ້ນ ຫຼືວ່າມາຂີ່ສະລິງເນາະ. ບໍ່ແມ່ນຟັງຢ່າງດຽວລະ ຟັງແລ້ວກະພະຍາຍາມທຳຄວາມເຂົ້າໃຈ ລາຍລະອຽດຕ່າງໆເນາະ ລາຍລະອຽດເຊັ່ນວ່າ ໜຶ່ງ ການໃຊ້ເຄື່ອງເຊບຕີ້ ໃຊ້ຈັ່ງໃດ ແລ້ວກໍການເບຣກ ການທຳໃຈ ການທຳໃຈເນາະ. ນີ້ແຫຼະ ຂອງຄົນອາຍຸຫຼາຍແລ້ວມາຂຶ້ນພູຂຶ້ນດອຍ ປະມານນີ້ ພະຍາຍາມເນາະ ຟັງລາຍລະອຽດໃນການໃຊ້ງານ ເຊິ່ງເວລາທີ່ມາຂີ່ສະລິງກໍຈະມີສະຕາຟມາຊ່ອຍ ສະຕາຟໜ້າຫ້າງມາຊ່ອຍ ຫຼາຍເນາະ. ບໍ່ຕ້ອງເບຣກ ບໍ່ເບຣກກໍໄດ້ ຈັບຕົວນີ້ກໍໄດ້ ບໍ່ເບຣກ. ຈັບນີ້ແຫຼະ ມັນລື່ນ. ບໍ່ຕ້ອງເບຣກ. ຖ້າບໍ່ມີເຄືອຕົ້ນອັນນີ້ ວິວນີ້ຄືຊິງາມ. ແຕ່ມັນຈະຕັດສຽງ. ໂອ້ ເລື່ອງຫົວໜ້າເຂົາຕັດຕົ້ນໄມ້ຫຼາຍ. ນີ້ເຫັນບໍ່ ມັນມີຕົ້ນໄມ້ຕົວນີ້ ຖ້າບໍ່ມີຕົ້ນໄມ້ຕົວນີ້ ວິວນີ້ງາມ ແຕ່ເພິ່ນບອກວ່າຫ້າມຕັດ ອະນຸລັກ ທ່ອງທ່ຽວ ແຕ່ຕ້ອງອະນຸລັກຕົ້ນໄມ້ພ້ອມເນາະ. ນີ້ ບໍ່ແນ່ເນາະ ຖ້າບໍ່ມີຕົ້ນໄມ້ຕົວນີ້ ວິວນີ້ງາມອີ່ຫຼີ. ວິວງາມ ຕາເວັນຊິຕົກດິນ ເຮົາກໍມາຖືກມື້ເນາະ. ເປັນຫຍັງເນາະ ຕົ້ນໄມ້ຕ້ອງຢູ່ກັບເຮົາ ທຳມະຊາດຕ້ອງຢູ່ກັບເຮົາເນາະ. ຊິງໆ ມາແລ້ວຄົນທີສອງ ຊິງໆ ຍັງອີກຜູ້ທີສາມກຳລັງ. ງາມ. ເຮີ້ຍ ນີ້ ຕໍ່ໄປ ຍາວ ສະລິງຍາວເນາະ ຍາວ ຕ້ອງໃຊ້ເວລາກັບມັນຫຼາຍໆ. ນີ້ ແນ່ໃຈວ່າຊິໄປສອງຄົນ? ມຶງຊິໄປກັບກູບໍ່ລະ? ຖ້າມຶງໄປ ກູຊິໄປກັບມັນ. ເອີ ໄປ. ນີ້ ແລ້ວມັນເປັນຫຍັງຕ້ອງຖາມ? ເອີ ມັນຍາວໄປ ກູຊິໄປນຳມຶງ. ຖ້າມຶງໄປ ກູໄປ. ປ່ຽນກັນ. I get it. You get? ເອີ. ຢືນເລີຍ ຢືນ. ປົກປ້ອງ ປົກປ້ອງ protector. ປົກປ້ອງ. This is a protector once. Protect your man. You protect your man. You always protect me. Should be a gentleman. Gentleman ໃຊ້ບໍ່ໄດ້. Gentlewoman. Powerpuff Girl. ຜ້າຫົ່ມມີ ເຮົາກໍນັ່ງຈິບເບຍຢູ່ນີ້ ຄ່ຳແລ້ວກໍເມືອ. ຜ້າຫົ່ມກໍມີ. ຈັ່ງໃດກໍຢ່າ ກໍຕ້ອງໃຫ້ອ້າຍເຕແບບທຳສະຕິກ່ອນ ໃຫ້ລາວພ້ອມທາງຮ່າງກາຍ ກ່ອນທີ່ຈະຂັບລົດ ກ່ອນທີ່ຈະຂັບລົດເມືອ. ເຕັມທີ່ຫາເບຣກເນາະ. ອໍ ສະແດງວ່າປ່ອຍເລີຍ ເພາະວ່າມັນລົງຊີ້ ໄດ້ເສັ້ນມັນຍານ ເພາະວ່າມັນຈອງແບບ ໂອເຄ ຂອງສາງນະ. ເອົາ ບໍ່ໄປຄູ່ແລ້ວອະ ຕົວນີ້ໄປ ຕ້ອງໄປດຽວອະ. ແລ້ວແຕ່ ຈັ່ງໃດກໍໄດ້ ຊິໄປບໍ່? ໄປນຳ. ແນ່ໃຈຊິໄປນຳກູ? ເອົາ ຄົນດຽວໄດ້ໄປ. ມາ ມາ ໄປ ອອກ ອອກ. ຕາມຫາຫົວໃຈທີ່ລືມໄວ້ກັບ ໄປຕ້ອງຢູ່ຂ້າງໜ້າບໍ່? ໄປຊະ. ໄປໄວ ຫວັງວ່າເຂົາຈະເກັ່ງຂຶ້ນ. ໂອ້ຍ ຍັງອີກວ່ະ ນ້ອຍໄປນຳລາວບໍ່? ແມ່ນຫຍັງ? ໄປນຳລາວບໍ່? ລາວຢາກພິສູດວ່າຊິປົກປ້ອງມຶງ. ນັ່ງ ນັ່ງນີ້ນະ ບໍ່ ເຈົ້າບໍ່ຈັບ. ໂອເຄ ມີແຕ່ໂລກເຮົາເປັນ ນັ່ງ ນັ່ງ. ເສັ້ນສຸດທ້າຍແລ້ວ. ເສັ້ນສຸດທ້າຍແລ້ວເດີ ທາງສຸດທ້າຍແລ້ວ. ເສັ້ນສະລິງຕົງນີ້ບັກຍາວໆເລີຍເນາະ ເຮົາມີເວລາກັບການຖ່າຍວິດີໂອ ແລ້ວກະຊົມວິວ. ແມ່ນແລ້ວ ບໍ່ຕ້ອງເບຣກແລ້ວ ບອກວ່າດ່ານນີ້ບໍ່ຕ້ອງເບຣກ. ເຢ້ ເຢ້ ຄັກໆໆໆ ເບິ່ງວິດີໂອຄືນຈັກ 10 ຮອບ. ຄົນທີ່ມາແລ້ວ ແບບ ຄັນສົມມຸດວ່າບໍ່ໄດ້ຖ່າຍວິດີໂອ ມັນກໍບໍ່ຄືເນາະ ແຕ່ວ່າຈິງແລ້ວເນາະ ກໍຢາກເບິ່ງວິວຫັ້ນນະ ແຕ່ວ່າກໍຕ້ອງເບິ່ງວິດີໂອຄືນເອົາກໍໄດ້ເນາະ. Hello my buddy. ໂອເຄ ຮອດແລ້ວ ຮອດເສັ້ນໄຊ finish mission complete. ຄົນດຽວອະ ຄົນດຽວ. ໃຫ້ເບິ່ງໂຕຄົນນີ້ນະ. ແມ່ນແຫຼະ ເປັນຄົນດຽວຄືກັນ ຄົງໄມ່ທັນ. ຂີ່ໄປຄືນ. ເບຣກໄວ້ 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 ເຂົາເຈົ້າຄືບໍ່ເກາະ ຝົນເບຣກໄວ້ ມັນຕົກ. ນີ້ມັນກໍມີຮູບຕອນຂີ່ບໍ່? ບໍ່ໄດ້ມີແມ່ນບໍ່? ອັນໃດ? ຕອນຂີ່ມັນບໍ່ມີຮູບບໍ່? ຕອນຂີ່ ເອີ ຕອນຂີ່ ບໍ່ມີຮູບເລີຍແມ່ນບໍ່? ຫັ້ນແຫຼະ ເມື່ອວານເຂົາກໍປູກທີ່ນີ້ກໍບໍ່ມີ. ຮະ? ເປັນຫຍັງ? ມາໃໝ່. ໂອ້ຍ ກູຄຸ້ມຄ່າແລ້ວກູ. ມັນຖ່າຍຮູບນີ້ມັນເລື່ອງຈິງ ມັນຖ່າຍຮູບ. ເອົ້າ ມາສອງວະ ວົງໂຕຄົນນີ້. ຮະ? ແໝ ອ້າວ ໄປໄຫນເດີ. ສຸດທ້າຍກໍເຖິງແລ້ວ. ຍ່າງຂຶ້ນໄປອີກ ໜ້າຈະໜ້ອຍຕິຫວາ. ວູ້ ຮັກ ພວກຄົນຈີນມັນວ່າ ເຈົ້າກໍຂີ່ໄດ້ຢູ່ອັນນີ້ ເທົ່າໃດກໍບໍ່ໄດ້ ຮູ້ເກັ່ງຫຼາຍແລ້ວເດ້. ຮອດແລ້ວ. ໂອ້ ແມ່ງເປັນຄົນລາວກວ່າ ສຸດທ້າຍເຮົາກັບມາຈຸດເລີ່ມຕົ້ນເນາະ. ປານອີນີ້ນ້ອຍຝຣັ່ງນັ້ນແຫຼະ. 我不是法国人，我是中国人。 ຂຶ້ນເທົ່າໃດ? ກໍໂອເຄ. ມານອນກັບເຈົ້າໄດ້ຄືນເທົ່າໃດ? ບໍ່ຕອບ. ຕໍ່ໄປກໍໄປນັ່ງພັກຜ່ອນກ່ອນ. ໂອ້ ກິນນ້ຳເຢັນ ໄປຝອຍ ຝອຍກ່ອນໜ້ອຍໜຶ່ງ. ຕ້ອງຖ່າຍໃຫ້ເບິ່ງເນາະ ຖ່າຍໃຫ້ເບິ່ງຍ້ອນວ່າ ຄືທີ່ເຫັນໃນຄລິບແຕ່ລະຄລິບຢູ່ໃນອັນເຟສບຸກເນາະ ສ່ວນໃຫຍ່ກໍມີແຕ່ແບບຖ່າຍວິດີໂອແບບສັ້ນໆນະ ແລ້ວກໍລະຄົນທີ່ວ່າບໍ່ເຄີຍມາເນາະ ອາດຈະຄິດວ່າ ເອີຍ ຂີ່ຊະນີໄປ ໄປຝັ່ງນີ້ຫາຝັ່ງນັ້ນ ແລ້ວກະເຫັນວິວຊີ້ ມັນກະແບບທຳມະດາ ອີ່ຫຍັງປະມານຊີ້ເນາະ. ແຕ່ວ່າວິດີໂອທີ່ປຸກຖ່າຍມາຝາກໃນການທີ່ປຸກມາທ່ຽວມື້ນີ້ເນາະ ຖ້າວ່າໃຜເບິ່ງຈົນຈົບແລ້ວເນາະ ຖ້າຢາກມາເນາະ ບອກເລີຍວ່າຄຸ້ມຄ່າເນາະ ແລະເງິນ 250,000 ກີບ ທຳອິດທີ່ຮູ້ເນາະວ່າການບໍລິການ 250,000 ກີບ ກໍຄິດວ່າມັນແພງເນາະ ແຕ່ວ່າເວລາທີ່ເຮົາມາ ກິນເບຍຖ້າຈົນສີ່ແກ້ວ ເວລາທີ່ເຮົາມາແລ້ວ ແລ້ວກໍໄດ້ສຳຜັດແລ້ວ ບອກເລີຍວ່າຄຸ້ມ 250,000 ຄຸ້ມແຮງ ຄຸ້ມແຮງ ຄຸ້ມຫຼາຍ ຄຸ້ມຍິ່ງກວ່າຄຸ້ມ. ມາແຊປະສົບການແນ່ ວິວ ເຂົາບອກວ່າຂ້າງຫຼັງນະ ຜ່ານມາແລ້ວເດີ. ຜ່ານມາແລ້ວຮຽບຮ້ອຍ ໃຜທັນໄດ້ມາຕ້ອງໄດ້ມາ ເພາະວ່າ ໄອ້ເຕ້ ມ່ວນ ມາສະຫຼຸບວິດີໂອນຳກັນ ແອັດເວັນເຈີ ຖືວ່າຄຸ້ມເນາະ ຖືວ່າໄດ້ມາຮອດປາກເຊທຣິບນີ້ ຮອດປາກເຊອີ່ຫຼີ. ແຕ່ວ່າຍັງບໍ່ຮອດຈຸດໃຕ້ສຸດຂອງປາກເຊເທື່ອ. ແມ່ນ. ຮອດປາກເຊແລ້ວຊະບໍ? ຮະ? ຍັງບໍ່ຮອດ ຍັງ ຍັງບໍ່ໄດ້ຮອດປາກເຊເທື່ອ. ໂດຍ ຍັງ ເປັນມື້ອື່ນຕິດຕາມຕໍ່ໄປ. ມື້ອື່ນວ່າຊັ້ນ ໄປຕິດຊາຍແດນຂະເໝນ. ໄດ້ ໄດ້ ປຸກເນາະ ນ້ອຍ ຊິງ ແລ້ວກໍໄອ້ເຕ້ເນາະ ໄອ້ເຕ້ເປັນຄົນປາກເຊເນາະ ມື້ນີ້ໄອ້ເຕ້ກໍພາມາຫຼິ້ນ ຂອບໃຈເນາະ ຂອບໃຈເຈົ້າຖິ່ນ ຜູ້ພາທ່ຽວ. ແຕ່ຜູ້ພາທ່ຽວນີ້ຮູ້ສຶກວ່າໃກ້ໆເບິດສະພາບ ຊິມີແຮງ ໂລພາວເວີ ໂລພາວເວີ ມີຊາດເອເນີຈີ ການທີ່ເຮົາໄປຂີ່ສະລິງມື້ນີ້ເນາະ ໃຜທີ່ວ່າໄດ້ເບິ່ງວິດີໂອແລ້ວເນາະ ແຕ່ຕົ້ນຈົນຮອດຕອນນີ້ຈົນຈົບເນາະ ກະບອກເລີຍວ່າຄຸ້ມເນາະ ກັບຄ່າບໍລິການ 250,000 ກີບ ຖືວ່າໜ້ອຍເນາະ ໜ້ອຍຫຼາຍ ຖ້າວ່າເຮົາທຽບກັບສິ່ງ ທຽບກັບການທີ່ເຮົາເອົາເງິນ 250,000 ກີບໄປເຮັດແນວອື່ນເນາະ ກະຍັງແບບບໍ່ຄຸ້ມຄ່າເນາະ ແຕ່ວ່າອັນນີ້ 250,000 ກີບ ກໍຖືວ່າຄຸ້ມຄ່າເນາະ ແລ້ວກະຄຸ້ມຄ່າຫຼາຍເນາະ ແລ້ວກະອີກເທື່ອໜຶ່ງເນາະ ໃຫ້ການທີ່ວ່າມາຂີ່ສະລິງເນາະ ພະຍາຍາມຟັງລາຍລະອຽດຂອງສະຕາຟທີ່ເຂົາເຈົ້າແນະນຳທຸກໆຂັ້ນຕອນ ວິທີການໃຊ້ງານຂອງເຊບຕີ້ເນາະ ແລ້ວກະການເບຣກເນາະ ເຊິ່ງມັນກະມີ ເອີ້ນວ່າມັນມີສະເໜ່ຂອງມັນເອງເນາະ ກັບການມາຂີ່ສະລິງ ແລ້ວກະສິ່ງທີ່ເຮົາເຫັນໃນຄລິບ ແຕ່ລະຄລິບທີ່ຄົນມາຫຼິ້ນເນາະ ກໍມີແຕ່ວ່າເຫັນແບບຄລິບສັ້ນໆ ຂີ່ສະລິງ ແຕ່ໜ້າຈະແມ່ນສາຍດຽວເນາະ ທີ່ເຂົາເຈົ້າຖ່າຍຄລິບ ແຕ່ສີ່ສາຍເນາະ ແລ້ວກໍລາຍລະອຽດຂອງການຂີ່ສະລິງແຕ່ລະສາຍນີ້ ມັນກະມີຂອງມັນເນາະ ຄືຫຼາຍໆຄົນເຫັນໃນຄລິບວິດີໂອຄລິບນີ້. ໂດຍ ຊັ້ນເຈີກັນໃນຮອບໜ້າເນາະ ເຈີກັນໃນຮອບໜ້າ ແລ້ວກະຍິນດີຕ້ອນ ບອກເລີຍວ່າ ຂໍເຊີນຊວນເນາະ ທຸກຄົນມາທ່ຽວເນາະ ຢູ່ທີ່ປາກເຊ. ຕາດຫຍັງ? ຕາດຝານ ຕາດຝານ. ເບື້ອງຕົ້ນຊິໄດ້ມານີ້ ໄປເຈີກັນ ເຈີກັນ ເຈີກັນຢູ່ຫັ້ນ ເປັນຄວາມບັງເອີນທີ່ບໍ່ຄິດວ່າຊິບັງເອີນໄດ້. ເຂົາເຈົ້າເອີ້ນວ່າບຸບເພອາລະວາດ ບຸບເພອາລະວາດເນາະ. ໄອ້ເຕ້ບໍ່ໄດ້ຮູ້ຈັກກັນມາກ່ອນນະ ໄປເຈີໄອ້ເຕ້ຢູ່ຮ້ານເຝີເນາະ ແລ້ວເຈີປຶບ ດ້ວຍຄວາມ ຊີຈີໜ້າດຳ ດ້ວຍຄວາມເປັນຄົນນິໄສໂລ່ງໆ ນີ້ ກໍເລີຍໄປທັກເນາະ ແລ້ວກໍລົມກັນ ແລ້ວກໍຊວນກັນມາເລີຍເນາະ. ນີ້ແຫຼະ ຄົນລາວ ຄົນລາວອັນທະຍາໄສດີເນາະ. ຂໍອະນຸຍາດຈົບວິດີໂອຄລິບນີ້ ເຈີກັນ ຂອບໃຈເດີ ບາຍບາຍ. ບາຍບາຍ.